ວ່າກຳລັງເຫີມນີ້. ສຸກແລ້ວ ສຸກແລ້ວ ກິນເດ້. ເຖົ້າເນາະ. ບ້ານຫຍັງນີ້ລູກ? ບ້ານຍົກທົ່ງ ຍົກທົ່ງ ເມືອງຫຍັງ? ເອົ້າ ຊື້ຂະໜົມເດີ. ຂອບໃຈ ມືຂອບໃຈນະບ່າວນີ້. ຄົນດຽວບໍ່? ຜົວໄປໃສ? ຜົວຕາຍ ຕາຍແລ້ວ. ລູກເຕົ້າໄປໃສ? ກໍລູກກໍໝົດ ມັນຕາຍ 10 ຄົນຫັ້ນ. 10 ຄົນຕາຍເບິດ? ໝົດ. ອໍ ຕັດຂວາງແນວໃດກໍບໍ່ ມັນຕາຍຢູ່ທ້ອງສອງ ຕາຍຢູ່ທ້ອງສອງຄົນ. ມັນເນົ່າຢູ່ໃນທ້ອງ ເນົ່າເລີຍ ເນົ່າເລີຍ. ອໍ ແມ່ຍັງລອດມາໄດ້ນະ. ແຕ່ບໍ່ເປັນຫຍັງບໍ່? ເຈົ້າບໍ່ໄດ້ເປັນຫຍັງບໍ່? ເຂົາບໍ່ກິນນ້ຳຮ້ອນນ້ຳເຮີ ເຂົາບໍ່ກິນ ໄວ້ຊື້ແນວກິນເດີ. ຂອບໃຈ. ຮູ້ບໍ່ເທົ່າໃດ? ເອົາ ກາບທັກທາຍສະບາຍດີເນາະ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ທາງໃນ ແລະກະຕ່າງປະເທດເນາະ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງເນາະ ບ້ານນາ V2 ພີ່ນ້ອງ. ພໍດີມື້ນີ້ເຮົາເຂົ້າມາໝູ່ບ້ານໃໝ່ເນາະ ໝູ່ບ້ານຫຍັງບໍ່ເຈັບ? ບໍ່ຮູ້ບໍ່? ຍົກທົ່ງ ຍົກທົ່ງເນາະ ເມືອງທ່າແຕງ ແຂວງເຊກອງ. ກໍພໍດີເຂົ້າມາຫາແມ່ເຖົ້າຜູ້ໜຶ່ງເນາະ ຢູ່ນີ້ແຫຼະ ໄດ້ຂ່າວວ່າເພິ່ນຢູ່ຜູ້ດຽວຫັ້ນນະເນາະ ຊານບ້ານຊ່ອງກໍປະມານນີ້. ແຕ່ວ່າບ່າວເຈັບເຄີຍເຂົ້າມາຫາແລ້ວບໍ່? ໂດຍ ເຄີຍເຂົ້າມາຫາເທື່ອໜຶ່ງແລ້ວ ມີແຕ່ວ່າລາຍລະອຽດກໍໄປຖາມແມ່ເຖົ້າເພິ່ນ. ໂດຍ ເອົາ ສະບາຍດີເດີແມ່ເຖົ້າ. ເຂົາວ່ານຳເທວະດາ ເຂົາວ່າ ແນວໃດ? ແມ່ເຮັດຕົນກໍລອຍຢູ່ລະ ສົມໂພດພະກໍລອຍແລ້ວ ຈະມາໃຫ້ຂ້ອຍທຸກຂ້ອຍຍາກ ເຂົາ ທຸກຍາກ ເຂົາວ່າ ມັນເປັນແນວໃດຄືທຸກຍາກ ກະດອກກະເດຍ ເທວະດາຜູ້ແຕ່ງ. ເອົາ ອັນນີ້ໄມເດີ ຂໍອະນຸຍາດເດີ ຈະໄດ້ຍິນສຽງ ເອົາມັນແຕກໃສ່ໄດ້ ຢ່າຈັບ ເອົາແມ່ນຍາ ໄດ້ ປະ ປະ ນີ້ເຮົາກໍມີຄືກັນ ໄດ້ຍິນສຽງຫັ້ນນະ ມັນຊິແຕກໄດ້ຄັນຈັບ. ແມ່ເຖົ້າຊື່ຫຍັງ? ຮະ? ເຈົ້າຊື່ຫຍັງແມ່ເຖົ້າ? ສະປຽນ ສະປຽນ ຊື່ປຽນ ຊື່ປຽນ ຫຼື ສະປຽນ? ປຽນ ປຽນນະ ປຽນ ແມ່ເຖົ້າປຽນ. ຢູ່ຄົນດຽວບໍ່? ຄົນດຽວ. ຜົວໄປໃສ? ຜົວຕາຍ ຕາຍແລ້ວ. ຈັກປີແລ້ວ? ວ້າວ 13 ປີແລ້ວ ເຂົາບໍ່ໄດ້ຜົວ 20 ປີແລ້ວ. ລູກເຕົ້າໄປໃສ? ກໍລູກກໍໝົດ ມັນຕາຍ 10 ຄົນຫັ້ນ. 10 ຄົນຕາຍເບິດ? ໝົດ. ອໍ ຕັດຂວາງແນວໃດກໍບໍ່ ສາລະວັນກໍບໍ່ ສະປູນກໍບໍ່ ຄູບາກໍເມື່ອຍ ຕາຍເບິດເລີຍ. ເງິນຫຼຽນຂ້ອຍປານນີ້ ຊ່ຳນີ້ ໝົດ. ແຕ່ກີ້ກໍມີເງິນຢູ່. ເງິນຫຼຽນແຮແຕ່ກີ້ຫັ້ນ ເງິນເຈ້ຍຫັ້ນບໍ່ມີ. ບໍ່ ເພິ່ນຢາກໄປປົວ ຢາກໄປປົວ ປົວຈົນໝົດເລີຍນະ. ໄປປົວລູກບໍ່? ລູກເປັນຈັ່ງໃດຄືວ່າຕາຍເບິດ? ກະ ໃຫຍ່ ໃຫຍ່ບໍ່? ມັນຄູ່ ສອງຄົນ ຜູ້ດຽວຫັ້ນມັນປະ ຫຶ? ເພິ່ນປະຂ້ອຍຂວາງຫັ້ນນະ ວ່າໄດ້ລ້ຽງລູກຫັ້ນ ເພິ່ນປະ ແລ້ວກໍວ່າຂະແໜງນະລູກ ແນວບາບມັນນະ ບາບ ເວນຈອງ. ຄວາມໝາຍທີ່ແມ່ເພິ່ນເວົ້າກໍຄື ຜົວລາວປະກັນບໍ່? ເພາະວ່າມັນຂວາງໄດ້ລູກຍາມໃດກໍຕາຍຍາມນັ້ນ. ອໍ ມັນຂວາງ ມັນຂວາງເລືອດຂວາງຢາງ ບໍ່ແມ່ນວ່າຂວາງໝູໄກ່ ສັດສາວາສິ່ງນີ້ ງູຊ່ວງນີ້ ປັງເປຍ ປັງເປຍ ມັນຕຶກ ຕອນນັ້ນແຫຼະ ລູກ 10 ຄົນນີ້ຕາຍເບິດ ເບິດ. ຕາຍໃນທ້ອງບໍ່? ມັນຕາຍຢູ່ທ້ອງອັນສອງ ຕາຍຢູ່ທ້ອງສອງຄົນ. ມັນເນົ່າຢູ່ໃນທ້ອງ ເນົ່າເລີຍ ເນົ່າເລີຍ. ອໍ ແມ່ຍັງລອດມາໄດ້ນະ. ແຕ່ບໍ່ເປັນຫຍັງບໍ່? ເຈົ້າບໍ່ໄດ້ເປັນຫຍັງບໍ່? ເຂົາບໍ່ກິນນ້ຳຮ້ອນນ້ຳເຮີ ເຂົາບໍ່ກິນຢາກິນ ບໍ່ເຈັບບໍ່ປວດບໍ່? ບໍ່ ບໍ່ເຈັບອີສັງ. ບັດດຽວນີ້ ມັນອອກມາແນວໃດຊະ? ໄຫຼອອກມາຊື່ ບັດເຖົ້າຈັ່ງຊີ້ຫັ້ນ ມີຄວາມເຈັບ. ແຕ່ກ່ອນແຂງແຮງຢູ່ ບໍ່ ເຂົາບໍ່ກິນນ້ຳຮ້ອນອີສັງໄປເລີຍ. ໂອ້ ອາບນ້ຳ ບໍ່ໄດ້ເປັນຫຍັງເລີຍ ເຢັນເລີຍ ຫ້ວຍຫວີເລີຍ. ເຂົາວ່າ ລູກຄົນຕໍ່ມາໄດ້ໃຫຍ່ແລ້ວບໍ່? ເກີດມາແລ້ວບໍ່? ບໍ່ໃຫຍ່ບໍ່ອີສັງນະ ກຳລັງ 3 ເດືອນ 4 ເດືອນ 4 ເດືອນ ອອກມາແລ້ວ 4 ເດືອນ. ຕາຍອີກ ມັນຕາຍ. ເປັນຫຍັງຈັ່ງຕາຍ? ມັນຮອດໄອ້ 2-3 ເດືອນແລ້ວມັນຕາຍຢູ່ທ້ອງ. ໂອ້ ບໍ່ຕີງບໍ່ອີສັງ ມັນຊິຮອດຢູ່ໃຜລະຫັ້ນບໍ່ ແຕ່ລະຄົນເປັນຄືກັນເບິດບໍ່? ຈັ່ງກອງເນີຍມັນເຮັດໃຫ້ ບໍ່ເຈັບບໍ່ໄຂ້ບໍ່ປ່ວຍບໍ່ໂຊ ເຮັດວຽກອີສັງ ກ່ຽວເຂົ້າກ່ຽວນ້ຳ ດຳນາດຳໄຮ່ບໍ່ ບໍ່ເຈັບແອວ ບໍ່ເຈັບ ຕາຍໃນທ້ອງໝົດເລີຍບໍ່? ໂຕສອງຄົນນະມັນນອນຢູ່ທ້ອງໝົດ. ມີແຕ່ສອງຄົນຕາຍຢູ່ທ້ອງ. ບັດຜູ້ຢູ່ນອກເດ້ຈັກຄົນ? ຜູ້ຢູ່ນອກກໍ 10 ຄົນກໍຫ້າຄົນ. ແປດຄົນ. ແປດຄົນ. ອີກແປດຄົນເດ້? ຍັງອີກແປດຄົນເຮັດເປັນຈັ່ງໃດ? ກໍມັນບໍ່ເປັນອີ່ຫຍັງ ກະປ້ອງຂ້ອຍບໍ່ ໝູ່ປະຂ້ອຍ ແນວມາຄົບຄວງຫັ້ນນະ ໝູ່ຢາກໄດ້ລູກ ໝູ່ຜົວຫັ້ນ ຜົວຫັ້ນ ຢາກໄດ້ລູກໄດ້ເຕົ້າ ຢາກໄດ້ຄອບ ຢາກໄດ້ຄົວ ຢາກ ຄືວ່າຫັ້ນແຫຼະ ເພິ່ນບໍ່ມັກ. ດຽວນີ້ 10 ໄດ້ 20 ປີແລ້ວ ເຂົາບໍ່ໄດ້ຜົວໄດ້ລູກ. ບໍ່ເອົາເລີຍ? ກໍບໍ່ ບໍ່ເອົາເລີຍ ບໍ່ມີໃຜມັກກໍແມ່ນ ມີຜູ້ມັກກໍຄ່ອຍວ່າ ແລ້ວໝູ່ຢາກໄດ້ແຕ່ລູກຫັ້ນ. ເປັນຫຍັງຄືວ່າຕາຍຕະຫຼອດເວລາເກີດມາ? ກໍຈັກແຫຼະ ຍ້ອນຫຍັງ? ກໍນຳແພດ ນຳແພດກໍກວດມັນສັກ ແລ້ວກໍນ້ຳມົນນ້ຳໝໍກໍມັນໝົດ ຄູບາອາຈານນີ້ມັນ 10 20 ອົງລະ. ອໍ ປາກເຊອີ່ຫຍັງໄປເລີຍ ໄປເບິດ ໄປເລີຍ ໄປຫາອາຈານ ໄປຫາຕົວອາຈານ ຂ້າແມ່ຂວງ ຂ້າແມ່ຂວງ ບໍ່ໄດ້ ບໍ່. ອໍ ຂ້າມື້ນີ້ ແພດໝໍເຂົາວ່າຈັ່ງໃດ? ເພິ່ນເວົ້າຫັ້ນ ບໍ່ມີແມ່ອອກ ຕັດບໍ່ໄດ້ ບໍ່ ຕັດ ຕັດ ບໍ່ໄດ້ໄປໂຮງໝໍບໍ່? ຮະ? ບໍ່ໄດ້ໄປໂຮງໝໍບໍ່? ບໍ່ນະ ໂຮງໝໍມັນຄ່ອຍບໍ່ໄດ້. ໂອ້ ເຂົາບໍ່ໄປໄດ້ ຢ້ານວ່າມົດລູກ ຕຳມົດລູກຫຍັງເນາະ. ຂ້ອຍບໍ່ໄປກວດໄປອີ່ຫຍັງ ໄປນຳແພດນຳໝໍ ຂ້ອຍບໍ່ ບໍ່ໄປເລີຍ. ແນວມັນບໍ່ເຈັບອີ່ຫຍັງ. ໝໍເຮົາກໍຕ້ອງໄປກວດ ບາງທີມົດລູກມີບັນຫາອີ່ຫຍັງຫັ້ນນະ. ພາຍໃນມີບັນຫາ ເຈົ້າບໍ່ໄດ້ໄປກວດຈັກເທື່ອບໍ່? ບໍ່ ກາຍແມ່ເດ້. ເຮົາເບິ່ງ ເຂົາໄປກວດເນາະ ຢູ່ບ້ານຢູ່ເມືອງຫັ້ນ ພໍ່ບ້ານໄປເວົ້າຫັ້ນ ໄປໃນເຊົ້າໄປກວດ ເຈົ້າຫັ້ນຄົນຂວາງຫັ້ນ ບໍ່ມີອີ່ຫຍັງ ມັນເວົ້າ. ແພດໝໍວ່າບໍ່ມີຫຍັງ. ບໍ່ ເຈົ້າຮັບເນື້ອເກີດ ໃສ່ໜິ່ງໃສ່ແໜນເຈົ້າ ອາຈານກໍຄືກັນ ໃສ່ໜິ່ງໃສ່ແໜນ. ເນາະ ໄປໃສ່ໜິ່ງໃສ່ແໜນງູຊ່ວງເນາະ. ມັນຢາກໄດ້ຂ້ອຍຫັ້ນ ມັນແຊວຂ້ອຍບໍ່ໄດ້ ມັນເວົ້າຫັ້ນ. ບໍ່ເຈັບອີ່ຫຍັງ ຂ້ອຍບໍ່ກວດ ບໍ່ກໍ ຂ້ອຍກວດຫັ້ນເທື່ອໜຶ່ງ ແພດ ພໍ່ບ້ານໃຫ້ໄປກວດຫັ້ນ ບໍ່ມີອີ່ຫຍັງ ມັນເວົ້າ. ມົນໝໍພຸ້ນຮອດສາລະວັນ ເບິ່ງໝໍເບິ່ງຍາມ. ຮະ ເບິ່ງຕົວຕັດຂວາງ. ສ່ວນຫຼາຍໄປແຕ່ແບບ ແລ້ວຕອນນີ້ແມ່ຢູ່ຈັ່ງໃດບັດນີ້ ຢູ່ເຮືອນຢູ່ຊານ? ຮະ? ແມ່ຢູ່ຈັ່ງໃດ ຖາມ. ຢູ່ແບບໃດ? ຊຸມື້ນີ້ເຈົ້າຢູ່ຄົນດຽວບໍ່? ຄົນດຽວ ກໍແບບ ເຂົ້ານ້ຳເຮັດຈັ່ງໃດ? ເຈົ້າໄປຫາຫຍັງ? ຫາຫຍັງຂາຍ? ກໍບໍ່ຂາຍຊະ. ຫາເງິນແບບໃດ? ຂ້ອຍບໍ່ ເຫຼົ້າກໍຂ້ອຍບໍ່ ແປ້ງກໍຂ້ອຍບໍ່ ໝູ່ເຮັດເນາະ. ເຈົ້າໄປຫາເງິນແບບໃດແມ່ເຖົ້າ? ບໍ່ນາ ຂ້ອຍບໍ່ຫາເງິນຫາຄຳມາລູກກາ. ເຈົ້າເອົາເງິນມາໃສ? ມີແຕ່ຂ້ອຍນອນຢູ່ ນອນຢູ່ ຈັກແລ້ວ ອັນນັ້ນແຫຼະແມ່ ໝົດບ້ານຍົກຖົງ ໝູ່ງຶດຂ້ອຍ. ໂອ້ ໝູ່ງຶດ ບໍ່ໄດ້ຫາຫຍັງກໍມີເງິນໃຊ້. ມີເງິນຫາ. ເອົາແຫຼະ ເຈົ້າເຮັດແບບໃດນະແມ່ເຖົ້າ? ກະບໍ່ຈັກແລ້ວ. ຫາກມີເງິນ. ຫາກຈັກ ເທວະດາມັນຕົກແຕ່ງໃຫ້ຫັ້ນ. ກິນນຳເພື່ອນ. ໂອ້ ຄັກແທ້ນີ້. ຢູ່ຜູ້ດຽວກິນເຂົ້າ ກິນເຂົ້າຫຍັງແຕ່ລະມື້? ກິນເຂົ້າກິ ບໍ່ກິນອີ່ຫຍັງ ອາຫານຫັ້ນບໍ່ມີ. ບໍ່ໄດ້ກິນເລີຍ? ບໍ່. ກິນແຕ່ເຂົ້າ. ກິນແຕ່ເຂົ້າກັບຜັກອີ່ຫຍັງ ກັບໜໍ່ໄມ້ໜໍ່ຕາ. ໂອ້ ແມ່ນແລ້ວ ຊັ້ນລາວບໍ່ໃຊ້ເງິນນະ. ຂ້ອຍບໍ່ໄປຫາອີ່ຫຍັງລູກອາ ໜໍ່ໄມ້ໜໍ່ຕອກກໍບໍ່ ເຮັດຫາງກໍບໍ່ ໝູ່ຂາຍເຮັດອີ່ຫຍັງ ໝູ່ຂາຍໜໍ່ໄມ້ໜໍ່ຕອກ ລາວໄປຊື້. ມື້ນີ້ແມ່ຊິໄປໃສມື້ນີ້? ບໍ່ໄປໃສ. ຈັກໜ້ອຍ ຈັກໜ້ອຍເດ້. ຢູ່ແຕ່ໃນເຮືອນນີ້. ບໍ່ໄດ້ໄປຫາໃນບໍ່ ຫອຍຫາ. ຂ້ອຍບໍ່ໄດ້ແຂ່ງນຳຝົນນຳຟ້າເດ້ ຂ້ອຍໄຄໄດ້. ຂ້ອຍບໍ່ ນອນຢູ່ເນາະ. ນອນຢູ່ ກິນແລ້ວນອນ ຫາກບໍ່ກິນອີ່ຫຍັງ. ວ່າຊິ ຢູ່ໄດ້ບໍ່ ບໍ່ກິນຫຍັງ? ບໍ່ກິນ ຄືວ່າຫັ້ນ ປາປູ ຄືວ່າຫັ້ນແລ້ວ ຊີ້ນໄຂ່ຫັ້ນຂ້ອຍບໍ່ໄດ້. ຈະມັກກິນແບບໃດຫຼາຍທີ່ສຸດ? ບໍ່ ກິນແຕ່ໜໍ່ໄມ້ ໜໍ່ໄມ້ກັບຜັກ ແຈ່ວກໍຂ້ອຍບໍ່ກິນ. ໃຜໄປຫາໜໍ່ໄມ້? ໃຫ້ເຂົາໄປຫາເອງ. ຮະ ນະ ໄປຫານີ້ແຖວນີ້ເອງ. ໜໍ່ໄມ້ໄລ່ກໍບໍ່ໄດ້ ຂຶ້ນພູ ຂຶ້ນພູຂຶ້ນຜາກໍບໍ່ໄດ້ເດ້ລູກ ດຽວນີ້. ໂອ້ ນີ້ນ້ອງສົມໄພນີ້ ບໍ່ ໄປຂໍນຳລູກນຳຫຼານຫັ້ນແລ້ວ ວ່າຊິລັກຊິຫຼຽວກໍບໍ່. ໃຊ່ວ່ານອນກິນ ນອນກິນ ຢູ່ຊື່ກໍມີກິນ. ໄປແລ້ວ ຕົວນັ້ນຫັ້ນ ໄປຄືວ່າຫັ້ນແຫຼະ ບໍ່ແມ່ນວ່າຊິໄປຄ່ຳມືດ ກໍໄປຫາແຖວນີ້ເອງ ໄປຂໍນຳລູກນຳຫຼານກໍມາແກງກິນ. ອໍ ລາວກໍໄປຢູ່. ແລ້ວກໍເຂົ້ານ້ຳຫັ້ນ ມີແຕ່ຊື້ແລກ. ຄືວ່າເທວະດາຫາໃຫ້ ບໍ່ແມ່ນບໍ່? ເທວະດາຫາໃຫ້ ຮະ ເພິ່ນຈັດການນະ ແນວຄົນບາບ ແກເຂົາວ່າອີ່ຫຼີໄດ໋ ຂ້ອຍບາບອີ່ຫຼີ. ຄວາມໝາຍລາວວ່າເທວະດາຈັດສັນ ຫັ້ນບໍ່ບາບບໍ່ເວນໃນລູກ ລູກຂ້ອຍ 10 ຄົນ ບໍ່ແມ່ນຜູ້ຍິງ ຜູ້ຍິງສອງຄົນ ຕັ້ງແຕ່ຜູ້ຊາຍເອີງໆແລ້ວ ເຂົາຊິຢູ່ບໍ່ເຮືອນນີ້? ອັນນີ້ບຸນວາສະໜາເຂົາບໍ່ມີ. ໃສຈະຢູ່ແບບໃດ? ພາຂຶ້ນເບິ່ງໄດ້ບໍ່ເຮືອນຊານ? ກໍບໍ່ກິນອີ່ຫຍັງ ບໍ່ ຫາກິນແນວນັ້ນລະ ເວົ້າໃໝ່ ກິນແຕ່ຜັກ ກິນແຕ່ໜໍ່ໄມ້ຫັ້ນ. ພາໄປເບິ່ງແດ່ໄດ້ບໍ່? ບໍ່ນາ. ຮະ ເປັນຫຍັງ? ຮະ? ພາໄປເບິ່ງແດ່. ບໍ່ນາ. ຂຶ້ນໄດ້ບໍ່ເຮືອນເຈົ້າ? ກໍອີ່ຫຍັງບໍ່ໄດ້. ໄປຕິ ໄປ ພາຂຶ້ນແດ່. ພາຂຶ້ນ ກໍຂຶ້ນແມ່. ໄປ ບໍ່ແລ້ວ ບໍ່ແມ່ນມັນເປັນຢູ່ເປັນນອນ ໃຫ້ເຈົ້າແລ້ວພາຂຶ້ນ. ເຈົ້າພາ ຂຶ້ນຄົນດຽວບໍ່ກ້າດອກ. ເຈົ້າພາ ບໍ່ແມ່ນມີອີ່ຫຍັງ ຂຶ້ນ. ເສຍຈົນໄດ້ຍາກ ຂຶ້ນໂລດ ຂຶ້ນໂລດ. ເຈົ້າວ່າເງິນບັກຫຼາຍ. ຂຶ້ນ ຂຶ້ນເຮີ້ຍ. ໂອ້ ຂຶ້ນເບິ່ງເຮືອນຊານນະ ມັນຊິເປັນແນວໃດ. ໂອ້ ຂ້ອຍບໍ່ມີອີ່ຫຍັງລູກ ຂຶ້ນ ແຕ່ຜ້າຄຸມຜ້າສະບົງ ຂ້ອຍໂພດມະນຸດ ໂພດມະນຸດຫັ້ນ 2 ປີ 2 ປີປາຍ ແຕ່ມະນຸດໄປໂພດຫັ້ນ. ບໍ່? ໂອ້ ຈະຢູ່ແບບນີ້ເນາະ. ເຄື່ອງຂອງກໍບໍ່ຫຼາຍ ກໍບໍ່ ເນາະ. ໂອ້ຍ ແມ່ເຈົ້າຕົກກັນໄດແລ້ວ ກັນໄດຂ້ອຍ ຂ້ອຍເຮັດເອງໄດ້ລູກ ກັນໄດກໍໄດ້. ຈະເອົາຫຍັງມັດໃນເຮືອນ? ໃຫ້ຂ້ອຍມັດແຕ່ຊິ້ນເສື້ອກໍ. ໂອ້ ເຮັດເອງບໍ່ເຮືອນ? ຂ້ອຍບໍ່ເປັນຕຸໄປຕັດຕອກຕັດອີ່ຫຍັງ ຂ້ອຍມັດ ບໍ່ ບໍ່ແມ່ນ ຊິ້ນເສື້ອ ລາວມັດເບິດເລີຍນີ້ ລາວມັດເບິດນີ້ ນີ້ຈະເບິ່ງ. ມັດ ໂອ້ ໂອ້ ມັນຕົກ ຂ້ອຍເຮັດເອງ ມັນຕົກ ຂ້ອຍວ່າລູກ ມັນຕົກ ຕາມມັນນະລູກ ຊິຫັກເດີ ຕາມມັນ ຂ້ອຍເຮັດເອງ ຂ້ອຍເປັນເຮັດກັນໄດ້ຫັ້ນ ຢ້ານຕົວມັນ ມັນອອກເລືອດມາຈ່ອງ ເຮັດຊ່ອຍເພິ່ນ ອອກເລືອດອອກຢາງ. ມີຜ້າບໍ່? ຫຶ? ມີຜ້າບໍ່? ຊິເຮັດບັນໄດ ຊິເປັນ ບໍ່ນາ ຂ້ອຍເຮັດເອງ ຂ້ອຍເປັນນະ. ເຈົ້າເຮັດເປັນ? ຂ້ອຍເປັນ ຢ່າຊ່ວຍເຮັດ ຂ້ອຍເຮັດເອງລູກອາ ກັນໄດກັນເລິຫັ້ນ ຕົວເຮືອນນີ້ຂ້ອຍບໍ່ເປັນເຮັດຫັ້ນ. ຍາມເຈົ້າຈະຍິນແລ້ວເພິ່ນເວົ້າຮູ້ສຶກແລ້ວບໍ່? ຂ້ອຍເວົ້າ ຢ່າຊຸບຫາຂຶ້ນເລີຍລູກ ມັນຕົກໄປ ດຽວຂ້ອຍເຮັດເອງ. ບອກແລ້ວເນາະແມ່ເຖົ້າ ມາຊ່ອຍຫຼືວ່າມາ ຈະບອກແລ້ວເນາະ ຈະບອກວ່າມັນຊິຫັກບໍ່? ເອີນະ ບໍ່ ມັນຊິຫັກແລ້ວຕ້ອງຄ່ອຍຢຽບເນຍ. ມັນຫັກກະຢ່າແຫຼະ ມັນຊິຜິດອີ່ຫຍັງ ຂ້ອຍເຮັດເອງ. ບໍ່ ຕ້ອງມັນບາດ. ອັນນີ້ແຫຼະຂ້ອຍເວົ້ານຳ ຂ້ອຍຈົ່ມຜູ້ດຽວຂ້ອຍລູກ ບັດຂ້ອຍຢູ່ນຳຫວຽດນາມລາວ ບັດທາງລາທາງການຫັ້ນບໍ່ຊ່ວຍຂ້ອຍເງິນຄຳ ຂ້ອຍຢູ່ກັບຫວຽດໃນ 3 ເດືອນ. ເຮັດວຽກຫຍັງນະ? ກະວຽກຖືກລູກປືນ. ນີ້ບັນໄດເຈົ້າມັນກະຫັກ. ເອີຍ ຕາມມັນລະລູກອາ ຂ້ອຍເຮັດເອງນະ. ລູກປືນ ຄັນໄດ້ຂ້ອຍ ແຕ່ສະໄໝສົງຄາມບໍ່? ເອີນະ ແຕ່ສົງຄາມພຸ້ນເດ້ຂ້ອຍ. ເຈົ້າໄດ້ຈັບປືນຍິງຢູ່ບໍ່? ແນ່ ກະເປັນກອງໂຈນເວີຍ. ເປັນໂຈນ? ແນ່ ເຈົ້າເປັນໂຈນ? ໂອ້ໂຫ ແນ່ ເບິ່ງຮຽນ 3 ເດືອນ. 3 ເດືອນ. ເຈົ້າເປັນໂຈນບໍ່ແມ່? ເປັນໂຈນຫຼືເປັນ ເປັນກອງໂຈນ. ກອງໂຈນ. ເຈົ້າໄປຍິງເຂົາຢູ່ບໍ່? ໄດ້ຍິງເຂົາຢູ່ບໍ່? ແຕ່ກໍຍິງ ກໍຫັ້ນ ບໍ່ມີລູກ ແຕ່ວ່າ ສັດຕູບັງບຽດ ສັດຕູອີ່ຫຍັງຫັ້ນ ແຕ່ມາຄອຍແລ້ວ. ອໍ ຫາ ມາຄອຍຜູ້ເວົ້າ ຜູ້ຫວຽດຫັ້ນມັນຢູ່ໃນນີ້. ເຈົ້າຢູ່ນຳຫວຽດບໍ່ ຫຼືເຈົ້າຍິງຫວຽດ? ໂອ້ ຢູ່ນຳຫວຽດກໍເອົາກໍ ຫວຽດກັບລາວ 3 ເດືອນກໍຕົບຊິ້ນ ຕົບຊົງ ຕົບເຊືອເຂົາ ຖືກລູກປືນນອບ ມັນສາລະວັນ ທ່າແຕງ ບໍ່? ແຕ່ບໍ່ຄ່ອຍແຫຼະ ອັນນັ້ນລະຂ້ອຍຈົ່ມຫັ້ນລູກ ກໍວ່າບັດທາງລາທາງການຫັ້ນມາປັນຂ້ອຍ ເອົານັ້ນຂ້ອຍເປັນແມ່ຮ້າງນາງມາເລືອດຢາງເຂົາ ໄປປ້ອນເຂົ້າປ້ອນນ້ຳ ແຕ່ກີ້ ເຮັດເຄື່ອງກິນເຄື່ອງຢູ່. ໃຊ້ແນວກິນເຈົ້າແມ່? ຂ້ອຍບໍ່ມີ. ໃຊ້ມື້ນີ້ກິນຫຍັງມື້ນີ້? ຂ້ອຍບໍ່ກິນອີ່ຫຍັງ ຂ້ອຍກິນເຂົ້າຊື່ໆ. ກິນເຂົ້າດີດອກ. ເຂົ້າເຈົ້າເອົາມາບໍ່? ຢາຍ ເຂົ້າຈັກໜ້ອຍກໍເອົາມາ ບໍ່ແມ່ນເຄີຍໜຶ້ງເຂົ້າກໍມັນເບິດນະ. ໂອ້ ສ່ຳນັ້ນບໍ່ເຂົ້າ? ເອີ ອັນນີ້ຫັ້ນຂ້ອຍຊື້ ຫັ້ນຂ້ອຍຊື້ລະຄຸໜຶ່ງ. ເຈົ້າບໍ່ຢ້ານບໍ່ ເຈົ້າຢູ່ຄົນດຽວ? ບໍ່ ຂ້ອຍກິນ ຍາມຝົນຕົກອີ່ຫຍັງ ເອີ ຂ້ອຍກິນແຕ່ຕອນເຊົ້າກັບຕອນຊ່ຳນີ້ ເຮົາຄ່ອຍກິນກາເຟເດ້. ບໍ່ແມ່ ເຈົ້າບໍ່ຢ້ານບໍ່ ເຈົ້າຢູ່ຄົນດຽວ? ອັນບໍ່ຢ້ານອີ່ສັງອາລູກອາ. ອີ່ຫຍັງ ຂ້ອຍຢ້ານເຮືອນເຈົ້າມັນປິວ. ເອີ ຂ້ອຍບໍ່ຢ້ານເລື່ອງນັ້ນ ຂ້ອຍບໍ່ໄດ້ລູກ ຂ້ອຍນອນຜູ້ດຽວ ຂ້ອຍຄົນຕາຍຄົນຄຸກກໍຂ້ອຍບໍ່ ຂ້ອຍບໍ່ໄປນອນນຳໝູ່ ຂ້ອຍນອນຜູ້ດຽວຂ້ອຍຈະງອງ ຂ້ອຍຊິຢ້ານອີ່ສັງ. ກິນເຂົ້າແລ້ວບໍ່? ຂ້ອຍບໍ່? ໂດຍ ເຄີຍກິນແລ້ວ ເຄີຍກິນໜໍ່ໄມ້ ເຄີຍໄປຫາຫວັງ. ຕອນແລງຊິກິນຫຍັງນີ້? ບໍ່ ຂ້ອຍບໍ່ກິນ. ບໍ່ກິນ ນອນເລີຍ. ຈົນ 3 ປີແລ້ວກໍບໍ່ກິນເຂົ້າແລງ ແຕ່ຂ້ອຍໂຜດມະນຸດ. ເປັນຫຍັງຄືບໍ່ກິນ? ບໍ່ ມັນບໍ່ຢາກ. ໂອ້ ຈະໂຜດມະນຸດບໍ່? ເອີ ຂ້ອຍໂຜດ. ໂຜດແບບໃດ? 3 ປີ 2 ປີ. ໂຜດ ພວນໄປໂຜດໄປປານຢູ່ ຖ້າຕອກຖ້າແຕງໄອ້ຊ່າງ ເຂົາບໍ່ເອົາເງິນເອົາຄຳໄດ້ລູກ. ເປັນໝໍບໍ່? ເປັນ ຕາມໃຈສັດທາ ເພິ່ນໃຫ້ 100 ກະຢ່າ 1000 ກະຢ່າ ບໍ່ແມ່ນວ່າຂາຍ 7-8 ລ້ານບໍ່. ຫັ້ນຄືແມ່ໂຕນັ້ນຫັ້ນ 5 ແສນຫັ້ນ ເຈົ້າບໍ່ໄດ້ ເຈົ້າບໍ່ເປັນ ມັນບໍ່ປົວເຈົ້າ. ແຕ່ຂ້ອຍໄປເບິ່ງຍາມນີ້ 50. ໂຕເບິ່ງຍາມໃດບໍ່? ຫື ພານໃນແມ່ໂຕນັ້ນຫັ້ນ. ບັດເຈົ້າໄດ້ເຮັດຫຍັງປົວຄົນ? ຂ້ອຍບໍ່ ຂ້ອຍປະແລ້ວ. ປະເບິດເລີຍ. ເບິດແລ້ວເນາະ. ບໍ່ ຂ້ອຍບໍ່ປະໄວ້ຊະ. ອັນນີ້ຂ້ອຍໄປຢືມ ຂ້ອຍຕົວະຄູບາເບິ່ງອີແຈັກມັນຫາຍນຳ. ກິນໜໍ່ໄມ້ແນວໃດ ຟືນເຈົ້າບໍ່ມີ? ກະຂ້ອຍກິນແລ້ວກະແກງ. ກະຟືນ ແກງແບບໃດ? ຟືນອີສັງຂ້ອຍບໍ່ຫາໄດ້ ຂ້ອຍບໍ່ດັງໄຟດັງຟືນ ຂ້ອຍ ຈະກິນດິບເລີຍ. ຊ່ຳນັ້ນແລ້ວ. ຮະ? ກິນດິບເລີຍ. ກິນແລ້ວ. ກິນໜໍ່ໄມ້ດິບ. ບໍ່ໜາ ຂ້ອຍຕົ້ມ. ຕົ້ມກ່ອນ. ໃຊ້ຟືນເຈົ້າບໍ່ມີຊ້ຳ. ແລະບໍ່ມີ ຂ້ອຍບໍ່ຫາຟືນຫາລົວໄດ້ລູກ ຂ້ອຍຢູ່ຜູ້ດຽວກໍໄດ້. ຂ້ອຍເມື່ອຍ ເມື່ອຍນຳຕົນນຳໂຕ ຂ້ອຍເວົ້າຫັ້ນ. ແຕ່ດຳນາດຳໄຮ່ 3 ປີ 4 ປີແລ້ວ ຂ້ອຍບໍ່ເຮັດວຽກ ມີແຕ່ຊື້ກິນ. ເອົາເງິນມາແຕ່ໃສມັນ? ກະບໍ່ຈັກ. ເລກເບີກໍບໍ່ ມັນຖືກແຕ່ວາງນັ້ນຫັ້ນ 2 ລ້ານ 2 ລ້ານ 5 ນີ້ ນີ້ ຂ້ອຍຈ້າງຢ່າງໜ້ອຍເຮັດໃຫ້ ໂອ້ ຜູ້ແສນໜຶ່ງ ຜູ້ແສນໜຶ່ງ 10 ຄົນກໍລ້ານ. ເຮັດເຮືອນໃຫ້. ເອີ ເຂົາເຮັດໃຫ້ ວ່າບ້ານໂຕນີ້ມັນບໍ່ເຮັດໃຫ້ເຈົ້າໄດ້ ພະບ້ານກຳມະການຈຸໜ່ວຍກໍເພິ່ນບໍ່ໄດ້. ບໍ່ແມ່ນເພິ່ນຊິລ້ຽງໄດ໋ ຄືຂ້ອຍປັ່ນຂ້ອຍເງິນ ຂ້ອຍຊິກິນກາເຟ. ດຽວນີ້ກໍເພິ່ນໄປເປົ່າ ຜູ້ໄປເປົ່າ ອ້າວ ຄູບາອາຈານ. ກະເຮົາກໍມາຢ້ຽມ ແລ້ວກະຊິກັບບັດນີ້ເດີ ມີແຕ່ແມ່ເຖົ້າກໍບໍ່ມີຫຍັງມາໃຫ້ເນາະ ແຕ່ເອົາໄວ້. ບໍ່ມີອີ່ຫຍັງກໍຕາມລູກ ຂ້ອຍກໍບໍ່ໃຫ້ມາເຈົ້າອີ່ຫຍັງ. ຫອຍກໍມັນມີ ຫາກນ້ຳມັນຫຼາຍ. ບໍ່ໄດ້ໄປງົມຫອຍ. ໂອ້ ອ້າວ ບໍ່ເປັນຫຍັງ ເອົາ ເຮົາໃຫ້ໄວ້ຊື້ແນວກິນເດີ. ເອີ ເຂົ້າໃຈ. ຮູ້ບໍ່ເທົ່າໃດ? ເທົ່າໃດນີ້? ຈັກພັນນີ້? 50. ເອົາ ເກັບໄວ້ ໄວ້ຊື້ແນວກິນ. ກະປານນັ້ນແຫຼະ ເດີ. ເຈົ້າຮັ່ງເຈົ້າມີ ເຈົ້າເກີດເຈົ້າເງີຍ ສ້າງໜ້ອຍໄດ້ຫຼາຍ ສູ່ເຈັບສູ່ໄຂ້ ຢູ່ດີມີແຮງ ມີຄວາມສຸກຄວາມຈະເລີນໄປມາໜ້າໄດ້ລູກ ຖືກເລກຖືກເບີນະມາໃຫ້. ສາທຸ. ເອີ ປັນແມ່ໄດ້ລູກ. ກໍຊິປັນຢູ່ ຄັນຖືກເລກກໍໄດ້. ເຈັບໄຂ້ໄດ້ໜາວໄປທາງອື່ນ ແມ່ເຈົ້າທ່ານໄມ້ຫາງນາງໄມ້ ຂ້ອຍທຸກຂ້ອຍຍາກ ແຕ່ກີ້ກໍຂ້ອຍກໍເອົາທະຫານພຸ້ນ. ບໍ່ແມ່ນ ຜົວກໍບໍ່ແມ່ນປາຊ່ອນ. ຜົວເຈົ້າເປັນທະຫານ. ພະນັກງານ ຫາກລາວກໍແນວໝູ່ປະ ຄ່ະ ໝູ່ບໍ່ໄດ້ໂຕລູກ ຄັນລູກ. ອ່ະ ໂອເຄ ແມ່ເຖົ້າ ຂ້ອຍຊິກັບກ່ອນ ມາ ເອົາໄມ້ມາ ເຈົ້າຂ້ອຍເອົາ ກັບກ່ອນເດີ ຢູ່ດີມີແຮງ. ເອີ ໃຫ້ໂຊກໃຫ້ໝານລູກເອີຍ ຢູ່ດີມີແຮງ. ສຸກຢູ່ບໍ່ໝາກເງາະ? ໂອ້ ຕ່ອຍໃຫ້ນ້າບ່າວກິນແດ່. ເອີ ມັນບໍ່ເຖິງເນາະ ໝາກເງາະ. ສຸກແລ້ວບໍ່ລະ? ໃສ່ ໃສ່ຕົວໃນມືເຈົ້າສຸກແລ້ວບໍ່? ແກະເບິ່ງ ແກະໃຫ້ນ້າບ່າວເບິ່ງແດ່. ແກະ ແກະໄດ້ບໍ່? ແກະໃຫ້ນ້າບ່າວເບິ່ງແດ່. ບໍ່ ແກະ ແກະໄດ້ບໍ່? ໂອ້ ກຳລັງເຫີມ. ສຸກແລ້ວ ສຸກແລ້ວ ກິນນະ. ໃສເຮືອນເຈົ້າຢູ່ໃສ? ນີ້ເດ້ ນີ້ບໍ່? ອໍ ຫຼັງບັກໃຫຍ່. ຕ່ອຍບໍ່ເຖິງບໍ່? ບໍ່ເຖິງ. ຄືບໍ່ຂຶ້ນ? ເຈົ້າຊື່ຫຍັງລູກຫຼ້າ? ຊື່ ຊື້ໄຂ່ໃຫຍ່. ໄຂ່ໃຫຍ່ບໍ່? ໂດຍ. ໄຂ່ໃຫຍ່. ຮຽນຫ້ອງໃດແລ້ວລະ? ປ.1. ປ.1 ຂຽນເປັນແລ້ວລູກ? ເອົາ. ອ້າຍເຈົ້າບໍ່? ເປັນອ້າຍນ້ອງບໍ່? ໄມ້ມັນບໍ່ຍາວເນາະ. ແຊບບໍ່ລູກ? ແລ້ວຈະໃຫ້ຈົວຫຍັງ? ໃຫ້ມາ. ກະຢູ່ບ້ານແມ່ເຖົ້າເນາະ. ບ້ານຫຍັງນີ້ລູກ? ບ້ານຍົກທົ່ງ. ຍົກທົ່ງ. ເມືອງຫຍັງ? ບ້ານຍົກທົ່ງ ເມືອງຫຍັງລູກ? ບໍ່ຮູ້. ເມືອງທ່າແຕງແມ່ນບໍ່? ໂອ້ ໝາກເງາະ. ເຈ້ ເຈ້ ເຈ້. ຮະ ສຸກແລ້ວ ສຸກຂຽວເນາະ ເໝືອນສຸກແດງ. ເອົາ ຊື້ຂະໜົມເດີ. ໃຈ. ເອົາ ໄປຊື້ຂະໜົມປັນກັນກິນເດີ. ໂດຍ. ບ່າວກໍບໍ່ໄດ້ມີຫຼາຍເດ້ ສາມຄົນເດີ. ປັນກັນເດີ. ຂອບໃຈຕິ ນົບມືຂອບໃຈນະບ່າວນະ. ຂອບໃຈ. ບ່າວໄປກ່ອນເດີ. ອອກເລີຍຕົວໜຶ່ງ. ເອົາ ໂອເຄ ພີ່ນ້ອງເນາະ ບ່າວເມກກໍຊິຂໍໂຕໄປວຽກກ່ອນ ພໍດີມາແວ່ຖາມຂ່າວແມ່ເຖົ້າ ແລ້ວກໍຊິເດີນທາງໄປວຽກຕໍ່ກ່ອນເນາະ. ຂອບຄຸນຂອບໃຈ ຂອບຄຸນຂອບຄຸນຫຼາຍໆເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະກະເປັນກຳລັງໃຈໃຫ້ທາງບ່າວເມກເນາະ ກັບທີມງານ ກະໃຫ້ຢູ່ດີມີແຮງເນາະ ໃຫ້ໂຊກໃຫ້ໝານ ລ່ຳລວຍເບິດສູ່ຜູ້ສູ່ຄົນ. ເອົາ ພົບກັນໃໝ່ຄລິບໜ້າພີ່ນ້ອງເນາະ. ສຳລັບຄລິບນີ້ ສະບາຍດີເດີ.